ນໄພພາຍຸໄຕ້ຝຸ່ນໄຄແມກິ ໃນລະຫວ່າງວັນທີ 7 ຫາວັນທີ 9 ພະຈິກ 2025. ໃນເວລາ 7 ໂມງຂອງວັນທີ 5 ພະຈິກ 2025, ພາຍຸໄຕ້ຝຸ່ນໄຄແມກິ ຫົວທີ 25 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ 11.5 ອົງສາເໜືອ ແລະ ເສັ້ນແຫວ່ງທີ 119.1 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປທາງພາກກາງ ແລະ ພາກໃຕ້ຂອງທະເລຈີນໃຕ້ ດ້ວຍຄວາມໄວໃກ້ຈຸດສູນກາງ 145 ກິໂລແມັດຕໍ່ຊົ່ວໂມງ. ໃນຕອນຄ່ຳຂອງວັນທີ 5 ຫາວັນທີ 6 ພະຈິກ 2025 ຄາດວ່າພາຍຸຫົວນີ້ຈະອ່ອນກຳລັງລົງຕາມລຳດັບ ກາຍເປັນພາຍຸໝູນເຂດຮ້ອນ, ຈະເຄື່ອນທີ່ເຂົ້າເຂດພາກກາງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນຕອນເຊົ້າຂອງວັນທີ 6 ຫາວັນທີ 7 ພະຈິກ 2025. ຈາກນັ້ນຈະມີກຳລັງອ່ອນກາຍເປັນພາຍຸດີເປຣສຊັນປົກຄຸມຢູ່ພາກໃຕ້ຂອງປະເທດລາວ. ເຊິ່ງພາຍຸຫົວນີ້ຈະສົ່ງຜົນກະທົບເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້ ເຊັ່ນ ແຂວງອັດຕະປື, ເຊກອງ, ຈຳປາສັກ, ສາລະວັນ, ຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ນະຄອນຫຼວງວຽງຈັນ ແລະ ໄຊຍະບູລີ. ໃນໄລຍະວັນທີ 7 ຫາວັນທີ 9 ພະຈິກ 2025. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນຢູ່ເຂດພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.